ຢູ່ຫັ້ນນະ. ໂອ້ຍ ໄປພັງລົງ. ກ່ອນທີ່ໂຈນຈະໄປທຳລາຍວັດ ເພິ່ນນະ ເອງາມແທ້ງາມວ່າ ວ່າມານສາສະໜາຜູ້ນີ້ ຊົ່ວຄັກຊົ່ວແນ່. ຕັ້ງຍ່າງເຂົ້າມາທຳລາຍແທ້ໆ ບໍ່ໄດ້ລັກບໍ່ໄດ້ຫຍັງ ເຄື່ອງຂອງເປັນເງິນເປັນຄຳຫັ້ນບໍ່ໄດ້ເສຍ ແຕ່ວ່າເປັນພະພຸດທະຮູບຕ່າງໆ ເອເພິ່ນຍ້ອງໄວ້ ຖືກທຳລາຍເບິດເລີຍ ແຖມເອົາໄຟເຜົາພ້ອມ ຫວັງຈະເຜົາເບິດວັດເລີຍ. ຈະແມ່ນຄຽດແຄ້ນຫຍັງກໍບໍ່ຮູ້ຈັກເດ ເຫັນບໍ່ ຍ່າງມາແລ້ວກະຈັບເຄື່ອງຂອງຕ່າງໆ ເປັນຕົ້ນເງິນຕົ້ນຄຳນີ້ ພັງເພເສຍຫາຍເບິດ ຕັ້ງໃຈແບບມາຍູ້ຖິ້ມໄປແບບນີ້ເລີຍ ຖິ້ມແບບໃຈເຢັນ ໃຈເຢັນ ເບິ່ງແມ ເບິ່ງລັກສະນະການຖິ້ມພຸ້ນນະ ແບບລັກສະນະຕັ້ງໃຈເອົາແທ້ເອົາວ່ານີ້ລະ ເບິ່ງແມ ແບບວ່າເຮັດໄປແລ້ວກໍມີຄວາມສຸກໄປຫັ້ນນະ ຄ່ອຍບັນຈົງແບບທຳລາຍໄປເທື່ອລະອັນ ເທື່ອລະອັນ ແບບເບິ່ງໄປແລ້ວກໍມີຄວາມສຸກໄປແບບນັ້ນຫັ້ນນະ ເບິ່ງຄວາມມັນອັນນັ້ນນະ ໂອ້ຍ ກໍບໍ່ຮູ້ຈັກບັນລະຍາຍອອກມາເປັນຄຳເວົ້າໄດ້ເນາະ ເພາະວ່າການກະທຳມັນຫັ້ນນະ ເບິ່ງດູ ເຮັດແບບໃຈເຢັນຂະໜາດ ເບິ່ງແມ ຖິ້ມໄປແລ້ວກໍເບິ່ງກ້ອງໄປອີກໃດ໋ ເບິ່ງ ສັງເກດເບິ່ງດີໆພຸ້ນນະ ພະພຸດທະຮູບກໍຍູ້ຖິ້ມໄປແບບນັ້ນເລີຍພຸ້ນນະ ເບິ່ງແມ ຄວາມເພິ່ນຈອງຫອງ. ອ້າຍ ແມ່ນພີ່ແມ່ນນ້ອງຜູ້ໃດເດນີ້ນະ ອັນນີ້ແມ່ນຄົນລາວເດີທຸກຄົນ ເຄີຍຢູ່ລັດຟລໍຣິດາມາກ່ອນ ແຕ່ວ່າຍ້າຍໄປແອັດແລນຕາ ຍ້າຍໄປກະດົນຫຼາຍຟ້າຫຼາຍປີແລ້ວແຫຼະ ແຕ່ບໍ່ຮູ້ເຫດຜົນນະວ່າເພິ່ນເປັນຈັ່ງໃດ ຄືວ່າມາທຳລາຍວັດຢູ່ແບບນີ້. ເບິ່ງແມ ທັງໂຍນໄປແລ້ວກໍເບິ່ງກ້ອງໄປ ມັນຮູ້ຈັກວ່າມີກ້ອງອີກເດ້ ແຕ່ວ່າມັນບໍ່ໄດ້ສົນບໍ່ໄດ້ແຄ ໂຍນເປັນຈັງຫວະອີກ ແບບວ່າໃຈເຢັນ ໃຈເຢັນ. ຜູ້ກໍ່ເຫດນີ້ມີຊື່ວ່າ ສິງຫາສຸກ ພານຸວົງ ຜູ້ໃດຄຸ້ນໆຊື່ ແລະ ນາມສະກຸນເພິ່ນແດ່ ອາຍຸ 51 ປີ. ເບິ່ງນີ້ນະ ພະຢູ່ຫັ້ນນະ ໂອ້ຍ ໄປພັງລົງ ໂຄດຊົ່ວ. ຊູມເບິ່ງດູ ຊູມເບິ່ງດູ.